ກາບສະບາຍດີ FC ໝົດທຸກຜູ້ທຸກຄົນເນາະ. ມື້ນີ້ວ່າຊິໄປຕໍ່ນົກທຸກຄົນ, ນັດທີມງານໄວ້ແລ້ວມື້ນີ້ ແຕ່ວ່າພາຍຸເຂົ້າບໍ່ໄດ້ໄປ. ພາຍຸເຂົ້າເນາະ ລົມຄວາມແຮງ ຢ້ານໄປຕໍ່ກະພະເນຍດຊິຕົກນະ. ນົກມັນກະຊິບໍ່ຮ້ອງເນາະ, ຮ້ອງກະຄືຊິບໍ່ໄດ້ຍິນແຫຼະ ເພາະວ່າພັດລົມແຮງນະ ມາເປັນບາດເປັນບາດຢູ່ ລົມກະນະ ພັດມາເປັນບາດເປັນບາດ ວູດວູດນີ້ ບາດແຮງໆ ແຮງໆຢູ່. ຊ່ວງເມື່ອກີ້ນີ້ເຮົາບໍ່ໄດ້ເອົານົກເຮົາໄປເນາະ, ເອົາແຕ່ນົກທີມງານໄປທຸກຄົນ, ເອົານົກທີມງານໄປ ກະໄປໄກ ຊົ່ວໂມງ ຊົ່ວໂມງປາຍເນາະ ໄປ. ນົກໄດ້ມາກະ ເຮົາກໍບໍ່ໄດ້ມາປະຢູ່ເຮືອນ ເພາະວ່າປະຢູ່ເຮືອນນີ້ໂຕແມວກິນ ແມວມັນກິນເນາະ. ເຮົາເລີຍໄດ້ມາແລ້ວໃຫ້ທີມງານເອົາໄປໄວ້ຢູ່ເຮືອນເລີຍ. ເຮົາບໍ່ປະເນື້ອຢູ່ນີ້ ເສຍນົກແລ້ວເນາະ, ປະໄວ້ເລີຍ ຕື່ນເຊົ້າມາຖືກແມວຈົກຕະຫຼອດ. ປົກດີສ່ຳໃດແມວກໍຍັງມາຈົກກິນນະ. ຟັງໄໝ ສຽງພັດລົມນະທຸກຄົນ, ຕົ້ນໄມ້ນີ້ມາ ມັນມາແຮງເປັນບາດເປັນບາດນະ ລົມນະ. ໂອ້ ບາງຈຸເຮົາໄປເນາະ ນົກມັນກໍຫຼາຍນະ, ນົກປ່າຄວາມມັນຫຼາຍທຸກຄົນ. ແຕ່ວ່ານົກເຮົານີ້ ເຮົາຍັງບໍ່ໄດ້ເອົາໄປປ່າເດີທຸກຄົນ. ນົກເຮົາຢູ່ນີ້ ຖືວ່າຍັງບໍ່ໄດ້ເອົາໄປປ່າ ເພາະວ່າ ໜຶ່ງ ນົກມັນຍັງອ່ອນເນາະ, ນົກມັນຍັງອ່ອນແລະ ໄປປ່າມັນເຈີນົກແກ່ແລ້ວ ນົກມັນຊິດອບ ມັນຊິບໍ່ຮ້ອງ ມັນຊິຢ້ານນົກປ່າເລີຍຫັ້ນນະ. ເຮົາມີແຕ່ໃສ່ຍາງໄວ້ ໃສ່ກົງຕໍ່ໄວ້ ແລ້ວກໍເກາະໄວ້ຢູ່ແຖວເຮືອນໃຫ້ມັນລຶ້ງກ່ອນເນາະ. ເພາະວ່າເອົາໄປປ່ານີ້ມັນເຈີນົກປ່າເນາະ ແບບໄປເຈີນົກເຈົ້າຖິ່ນຫັ້ນນະ, ນົກປ່າມັນຊິຂູ່ ນົກນ້ອຍມັນໃຈມັນຍັງບໍ່ສູ້ນະ. ເລີຍໃຈມັນບໍ່ສູ້ເລີຍ ມັນຊິບໍ່ນັ້ນເລີຍເນາະ, ມັນຊິເປັນນົກອັນນັ້ນເລີຍນີ້. ມັນເປັນນົກມັນບໍ່ສູ້ເລີຍ ຈັກໜ້ອຍມັນເປັນນົກມັນບໍ່ຮ້ອງເລີຍ ມັນຕື່ນເລີຍນະ. ເຮົາແຫຼະຍັງບໍ່ທັນເອົາໄປປ່າ ໄປທຸກຊ່ວງແລ້ວນີ້ກໍມີແຕ່ເອົານົກທີມງານໄປ, ນົກທີມງານມີແຕ່ແກ່ປ່າໝົດເດ້. ແກ່ປ່າກໍລ້ຽງໄດ້ປີສອງປີແລ້ວ ຮ້ອງດີ, ນົກກະໂຕນດີ. ຊ່ວງເມື່ອກີ້ນີ້ ໂອ້ ຄວາມມາຄັກໄປຕໍ່ ໂຕນດີຂະໜາດ. ກະ FC ທ່ານໃດຢາກໄດ້ກະ ຄັນຢູ່ຝັ່ງໄທກະ ເຮົາກະຄືເກົ່າແຫຼະທຸກຄົນນະ, ຍັງສົ່ງໃຫ້ບໍ່ໄດ້ ບໍ່ຮູ້ວິທີເນາະ, ເຮົາບໍ່ຮູ້ວິທີກັບບໍ່ມີບ່ອນຂົນສົ່ງໄປນະ, ບໍ່ມີບໍລິສັດຂົນສົ່ງ ເຂົາບໍ່ຮັບຝາກນົກເລີຍແຖວເຮົານະ. ເຮົາ ອັນນີ້ເນາະ ນົກໂຕນີ້ພຸ້ນແຫຼະ ປະມານ 6-7 ເດືອນແລ້ວ ນົກໂຕນີ້ນະ. ກະອັນນັ້ນເນາະ ປະໃຫ້ມັນແກ່ກວ່ານີ້ທຸກຄົນ ຈຶ່ງເອົາໄປປ່າ. ເຫັນສ່ຳນີ້ໄປເຈີນົກປ່ານີ້ ຢ້ານບໍ່ຮ້ອງ ຢ້ານນົກປ່າມັນຂູ່ນະ. ນົກປ່າສ່ວນຫຼາຍໄປຕໍ່ເນາະ ນົກປ່າມັນມັກລົງມາຕີເນາະ ຕີນົກອ່ອນ. ບາດນີ້ນົກເຮົາຍັງເປັນນົກອ່ອນຢູ່ເນາະ, ນົກຫາກໍ 6-7 ເດືອນ ມັນເລີຍຊິຕື່ນເລີຍນະ. ເຖິງນົກປ່າມັນມາຂູ່ ບາດແລ້ວມັນຊິບໍ່ຮ້ອງ ມັນຊິເປັນນົກອັນນັ້ນເລີຍນະ. ເຮົາເລີຍຍັງບໍ່ທັນເອົາໄປເນາະ, ມີແຕ່ເອົານົກທີມງານໄປ. ນົກທີມງານນີ້ມີສອງສາມໂຕເນາະ ກັບເຮົາໄປກໍ ມື້ນັ້ນໄປໃສ່ດ່າງກໍໄດ້ຢູ່ທຸກຄົນເລີຍ ໄດ້ຫຼາຍຢູ່. ໄປນຳອັນນັ້ນເນາະ ໄປນຳເຜົ່າມົ້ງເນາະ. ມີຄົນໜຶ່ງເນາະ ຄອມເມັນມາວ່າ ເຮົາໄປເອົາຄລິບນົກຫວຽດນາມມາລົງ. ເຮົາຊິໄປເອົາມາລົງໄດ້ແນວໃດເນາະທຸກຄົນ? ນົກເຮົາ ເຮົາກໍຫາຊຸມື້ ໄປຕໍ່ໄປດັກທຸກມື້ຢູ່ ຫາເວົ້າໄປເນາະ. ວ່າເຮົາໄປເອົາຄລິບນົກຫວຽດນາມມາລົງຊ່ອງເຮົາຫັ້ນນະ. ໂອ້ ເພິ່ນບໍ່ຮູ້ກໍເວົ້າໄປເນາະ ຈັ່ງເພິ່ນອິດສາ ຫຼືວ່າແມ່ນຫຍັງເນາະ. ນົກເຮົາ ເຮົາກໍມີ ເຮົາກໍເອົານົກເຮົາລົງເນາະ. ເພິ່ນຟັງສຽງພາສາມົ້ງບໍ່ອອກບໍ ເພິ່ນເລີຍວ່າເປັນພາສາຫວຽດນາມຫັ້ນນະ. ເພິ່ນວ່າໄປເອົາຄລິບຫວຽດນາມມາລົງ ເຮົາໄປນຳອັນນັ້ນເນາະ ສ່ຽວມົ້ງເນາະ ມື້ນັ້ນເນາະ. ກະໄດ້ປະມານ 70-80 ນີ້ແຫຼະ ໄລ່ນົກມັນນອນເນາະ ໄປແຕ່ເຊົ້າ ແຕ່ຕື່ນມາໄລ່ນົກກໍປະມານ 4 ໂມງ ໄລ່ໃຫ້ມັນຕິດຕາຂ່າຍເນາະ ກໍໄດ້ຢູ່. ກໍໂຕນີ້ ເບິ່ງນົກຕໍ່ໂຕເກົ່າເຮົາທຸກຄົນ ຫາງມັນກະນັ້ນແຫຼະ ແຕ່ວ່າແຫ່ຊ່ວງນີ້ນະ ແຫ່ເປັນແຫ່. ໂອ້ ຟັງສຽງພັດລົມທຸກຄົນ ສຽງລົມ. ແຫ່ເປັນແຫ່ນະ. ຕອນນັ້ນກໍບໍ່ໄດ້ແຫ່ປານນີ້ ຕອນນັ້ນເຮົາເອົາເອັດນົກຕໍ່ ຂ້າເຮົາເອົາ ຂ້າຂົນຫາງມັນ ເຮົາຫຼົກຂົນຫາງມັນແລ້ວເຮົາຈັບໃສ່ກົງໃຫຍ່ເນາະ ໃສ່ກົງໃຫຍ່ໄວ້ ແລ້ວກະມັນກະຢູ່ແຕ່ໃນກົງໃຫຍ່ປະມານເດືອນປາຍ ແລ້ວກະມັນກະແຫ່ເລີຍ. ນີ້ ຫາງມັນກະຍາວແລ້ວທຸກຄົນ ໃກ້ຊິສຸດແລ້ວຫາງມັນນະ ໃກ້ຊິສຸດແລ້ວ. ແກ່ນໂຕແກ່ແນວນີ້ແຫຼະ ເອົາໄປປ່ານີ້ ມັນສູ້ນົກໄດ້ ແບບໂຕອ່ອນໂຕນັ້ນແຫຼະ ມັນຍັງບໍ່ກ້າສູ້ນົກປານໃດ. ແຄ່ນົກອ່ອນກັບນົກອ່ອນ ມັນກະສູ້ຢູ່. ແຄ່ແບບນົກແກ່ນີ້ກະ ມັນກະຢ້ານເດ້ ນົກນ້ອຍເນາະ ກະແບບຄົນເຮົາແຫຼະ ເດັກນ້ອຍກັບຜູ້ໃຫຍ່ເນາະ ຖືກຜູ້ໃຫຍ່ ຂູ່ຜູ້ໃຫຍ່ຮ້າຍເນາະ ມັນກະຢ້ານ ມັນກະບໍ່ກ້າໄປນະ ບໍ່ກ້າໄປເນື້ອ. ຄືນົກອັນເນີ້ຍ ນົກນ້ອຍກັບເຈີນົກແກ່ເນາະ ນົກແກ່ປ່ານະ ແກ່ປ່າມັນຊິລົງມາຕີເດ້ ເຮົາໄປຕໍ່ແຕ່ລະເທື່ອນະ ມັນລົງມາມັນຕີແທ້ເດ້. ນົກນ້ອຍພັດບໍ່ສູ້ ຢ້ານມັນຕື່ນເລີຍຫັ້ນນະ ຢ້ານໃຈມັນບໍ່ເອົາ ເຮົາເລີຍບໍ່ທັນເອົາໄປປ່າເນາະ. ກັບຊ່ວງນີ້ພາຍຸເຂົ້າສາມສີ່ມື້ນີ້ທຸກຄົນ ຊ່ວງນີ້ກະຊິບໍ່ໄດ້ໄປຕໍ່ເນາະ. ຖ້າເບິ່ງໃຫ້ພາຍຸເຊົາ ແລ້ວກະທີມງານເຮົາກະໄປເຮັດວຽກອີກເນາະ ຊອກເຮັດວຽກກໍ່ສ້າງທີມງານ. ມື້ໃດທີມງານວ່າງໆແຫຼະຈຶ່ງໄປອີກ ໄປກະເດີນທາງປະມານຊົ່ວໂມງປາຍ ຊົ່ວໂມງປາຍເນາະ ໄປໄກ ໄປມາກໍມີຄົນພາໄປໄດ໋ ບໍ່ແມ່ນເຮົາໄປ ບໍ່ແມ່ນເຮົາໄປກັບທີມງານສອງຄົນແຫຼະ ໄປເລີຍເຫັນນົກເດ້ທຸກຄົນ. ຍັງໄປຫາ ໄປອີກ ໄປຫາໄທບ້ານເຂົາອີກເນາະ. ມັນມີບ້ານໜຶ່ງຢູ່ແຖວປ່ານະ ມັນຢູ່ໄກ ເຮົາໄປກໍຍັງໄປຫາເຂົາ ໃຫ້ເຂົາພາໄປອີກເດ້. ເຂົາພາໄປກໍໄດ້ເອັດຮ່ວມດຽວໄດ້ນົກນະ ແນວວ່າເຂົາພາໄປເດ້. ຄັນລຳພັງເຮົາໄປກັບທີມງານສອງຄົນກໍຊິບໍ່ຮູ້ ຊິບໍ່ຮູ້ບ່ອນເນາະ ຊິບໍ່ຮູ້ບ່ອນ ຊິບໍ່ຮູ້ບ່ອນເນາະ ຊິບໍ່ຮູ້ບ່ອນ ແລ້ວກໍໄປບໍ່ຖືກ. ອັນນີ້ຕ້ອງມີໄທບ້ານເຂົາ ໄທບ້ານນຳ ເຂົານຳພາໄປເນາະ. ໄປ ໂອ້ ນົກນີ້ຮ້ອງແຊວໆ ທຸກຄົນ ຈົນສະອອນ. ແຕ່ວ່າມັນໄກ ໄດ້ຂຶ້ນພູ ລົງພູຂຶ້ນພູເນາະ ໄປກໍຂີ່ລົດໄປກໍໄດ້ຈອດ ແລ້ວກໍໄດ້ຍ່າງໄປ ໄດ້ຍ່າງໄປກໍໄດ້ ບໍ່ແມ່ນຂີ່ລົດໄປແລ້ວຮອດໄດ້ຊົ່ວໂມງປາຍນະ. ຂີ່ແຕ່ບ້ານເຮົາໄປຮອດບ້ານເຂົາຊົ່ວໂມງປາຍ ທາງມັນຍາກເດ້ ເຂົາຊົນນະບົດນະ ເຮົາກໍຢູ່ອ່າວໃນເມືອງນະ. ນົກເຮົາຊິບໍ່ເອົາມາໄວ້ຈັກໂຕ ເພາະວ່າເອົາມາໄວ້ກໍເສຍ ເສຍດາຍ ເສຍດາຍນົກ ແມວກິນ. ນົກເຮົາກໍໄປໝົດຫົກເຈັດໂຕແລ້ວ ເຮົາກໍເຫຼືອແຕ່ສອງໂຕນີ້ ເຮົາກໍຄ່ຳມາກໍເອົາເຂົ້າໄວ້ໃນຮ້ານນີ້ ບໍ່ໄດ້ເອົາໄປໄວ້ຢູ່ຄອກຫັ້ນເນາະ. ມີບົດຮຽນແລ້ວທຸກຄົນ ຄັນຕໍ່ໄດ້ແຖວເຮືອນນີ້ບໍ່ ກໍບໍ່ໄດ້ໄປຕໍ່ໄກ ກໍໄດ້ມາເຮົາກໍຊິໄປຂັງໄວ້ຢູ່ຄອກຫັ້ນ ແຕ່ຄັນໄປກັບທີມງານໄປຫຼາຍຄົນແລ້ວກໍບໍ່ໄດ້ເອົາມາຂັງເນາະ ປະໄວ້ຄອກຢູ່ເຮືອນທີມງານເລີຍ ປະໄວ້ຢູ່ພຸ້ນ ບັດຢາກຂາຍແລ້ວກໍຈຶ່ງໄປຈັບນຳດຽວເນາະ ໃຫ້ທີມງານແຊັດມາແລ້ວກໍໄປຈັບ ຈັບແລ້ວກໍອອກໄປສົ່ງເຂົາເນາະ. ແຕ່ມັນກະອ້າວແຫ່ໆຢູ່ໂຕນີ້ ແຕ່ມັນບໍ່ຕຳເນາະ ມັນບໍ່ຕຳກົງເດ້. ໂອ້ ຄິດວ່າຫົວອາຫານມັນໝົດ ຫົວອາຫານມັນກະຍັງ. ລົມແຮງພຸ້ນນະ ມື້ນີ້ນະ ນັດດຽວໄດ້ວ່າຊິໄປເດ້ ບໍ່ຮູ້ວ່າພາຍຸເຂົ້າ. ນັດດຽວແລ້ວ ນັດແຕ່ມື້ວານເນາະ ວ່າມື້ນີ້ກຽມເຄື່ອງ ກຽມໄປເດີວ່າ. ຕື່ນເຊົ້າມາລົມແຮງໂພດ ໄປກະພະນຽດນີ້ມັນຊິແກ່ງເນາະທຸກຄົນເນາະ ມັນຊິແກ່ງແນວນີ້ ພັດລົມພັດເດ້ ເກາະຢູ່ງ່າໄມ້ ນົກມັນກະບໍ່ກ້າໂຕນເດ້. ຕາມປະສົບການເຮົາໄປຕໍ່ມາ ນົກມັນບໍ່ກ້າໂຕນ. ເອົ້າ ທຸກຄົນ ຄລິບນີ້ກະ ເຮົາກະຊິຈົບລົງພຽງເທົ່ານີ້ເນາະ. ຝາກ FC ທຸກຄົນແຫຼະ ເຂົ້າມາເບິ່ງເຂົ້າມາຊົມກະຢ່າພາວເບື່ອກັນເນາະ. ຝາກ FC ກົດໄລກົດແຊແດ່ເນາະ FC ໃໝ່ກໍຝາກກົດຕິດຕາມແດ່ເດີທຸກຄົນ. ເບິ່ງທ້ອງຟ້ານະ ເປັນແນວນີ້ ໄປຕໍ່ກໍບໍ່ໄດ້ ຝົນກໍຊິຕົກ ພາຍຸເຂົ້າ ນີ້ ລົມມາເປັນລະລອກລະລອກນະ ແຮງເປັນລະລອກລະລອກ ແຮງລົມ. ເອົ້າ ເຈີກັນຄລິບໜ້າເດີທຸກຄົນ.